ຫຼັງຈາກທີ່ພະສົງຈຳພັນສາຄົບຕາມໄຕມາດ 3 ເດືອນ ແລະ ໄດ້ອອກພັນສາປະວໍລະນາມາເປັນເວລາພຽງບໍ່ເທົ່າໃດວັນ, ທາງຄະນະສະມາຄົມຜູ້ອາຍຸສູງ ຮ່ວມກັບອຳນາດການປົກຄອງບ້ານໂຊກປ່າຫຼວງ, ຊາວພຸດທະສາສະນິກະຊົນກໍໄດ້ພ້ອມພຽງກັນຕັ້ງກອງກະຖິນມະຫາສາມັກຄີ ເພື່ອທອດຖວາຍແດ່ພະສົງທີ່ຈຳພັນສາຄົບຕາມໄຕມາດ, ເຊິ່ງເປັນການຈັດງານບຸນທີ່ຖືກຕ້ອງ ແລະ ຢູ່ໃນໄລຍະເວລາທີ່ໄດ້ກຳນົດໄວ້ຄື ໄລຍະ 1 ເດືອນ ນັບແຕ່ຈາກມື້ອອກພັນສາເປັນຕົ້ນໄປ ຫຼື ລະຫວ່າງມື້ບຸນຊ່ວງເຮືອທ່າວັດຈັນ ຈົນໄປເຖິງບຸນນະມັດສະການພະທາດຫຼວງວຽງຈັນ ແມ່ນເປັນໄລຍະແຫ່ງການຈັດງານບຸນກະຖິນຂອງຊາວພຸດ. ສະນັ້ນ ທາງວັດມະຫາພຸດທະວົງສາປ່າຫຼວງ ເມືອງສີສັດຕະນາກ ນະຄອນຫຼວງວຽງຈັນ ຈຶ່ງກຳນົດຈັດໃສ່ໃນວັນທີ 10 ຫາ 11 ຕຸລາ 2025 ໂດຍໃນວັນທີ 10 ແມ່ນເປັນມື້ຮ່າງຫາກະກຽມຕັ້ງກອງກະຖິນ, ຖວາຍທານ ແລະ ປະດັບປະດາສະຖານທີ່. ຕໍ່ມາໃນວັນທີ 11 ຕຸລາ ໃນຕອນເຊົ້າ ແມ່ນໄດ້ມີພິທີຕັກບາດຕາມຮີດຄອງປະເພນີ ທີ່ໄດ້ເຕົ້າໂຮມຊາວພຸດທະສາສະນິກະຊົນໄດ້ມາພ້ອມກັນຕັກບາດ ກ່ອນກ້າວໄປສູ່ການຕັ້ງຂະບວນແຫ່ກອງກະຖິນມະຫາສາມັກຄີ ພ້ອມເຄື່ອງບໍລິວານເຂົ້າຫາວັດ ແລະ ແຫ່ອ້ອມສາລາປະຕິບັດທຳສາມຮອບ ກ່ອນນຳໄປທອດຖວາຍແດ່ພະສົງພາຍໃນວັດ, ເຊິ່ງໃຫ້ຄວາມເມດຕາເຂົ້າຮ່ວມເປັນປະທານພິທີ ໂດຍພະອາຈານອະທິປະໄຕ ໄມຕີຈິດ ຄະນະບໍລິຫານງານສູນກາງ, ຫົວໜ້າຫ້ອງການບໍລິຫານງານສູນກາງອົງການພຸດທະສາສະໜາສຳພັນລາວ, ພະອາຈານສອງແກ້ວ ວໍລະກຸມານ ເຈົ້າອະທິການວັດມະຫາພຸດທະວົງສາປ່າຫຼວງ. ນອກນີ້ຍັງມີພະສົງຈາກຝັ່ງປະເທດເພື່ອນບ້ານເມດຕາເຂົ້າຮ່ວມໂດຍ ພະອາຈານມະຫາສຸລັດ ອັກຄະລະຕະໂນ ຕົວແທນຄະນະສົງວັດປະທຳມະກາຍ ປະເທດໄທ ທີ່ໄດ້ນຳເອົາປັດໄຈມາຖວາຍ ແລະ ເຂົ້າຮ່ວມໃນງານບຸນ ຕະຫຼອດຮອດເຈົ້າພາບເຈົ້າສັດທາ ຈາກສະມາຄົມຜູ້ອາຍຸສູງເມືອງສີສັດຕະນາກ, ຄອບຄົວປະລິນຍາເອກ ພອນປະເສີດ ອິນທະສອນ ປະທານກຸ່ມບໍລິສັດ 3S ພັດທະນາ ແລະ ຊາວພຸດທະສາສະນິກະຊົນເຂົ້າຮ່ວມຈຳນວນຫຼວງຫຼາຍ. ລວມຍອດປັດໄຈໄດ້ທັງໝົດ 300 ກວ່າລ້ານກີບ, ໂດຍປັດໄຈສ່ວນນີ້ແມ່ນຈະນຳໄປສືບຕໍ່ກໍ່ສ້າງສາລາພັກສົບ ທີ່ພວມກໍ່ສ້າງໃນປັດຈຸບັນໃຫ້ສຳເລັດ. ຈະເລີນສຸກຈະເລີນທຳ ອອກຕົນຍາດໂຍມຊາວພຸດທະບໍລິສັດທັງຫຼາຍ. ອາດຕະມາພາບຊື່ພະອາຈານເກດສະໜາ ພົມຫຼວງສີ ຄະນະ ຫຼືວ່າສະມາຊິກວັດໂຊກປ່າຫຼວງ. ມື້ນີ້ກໍຖືວ່າເປັນມື້ທີ່ມີຄວາມໝາຍຄວາມສຳຄັນສຳລັບວັດໂຊກປ່າຫຼວງເຮົາ ເນື່ອງຈາກວ່າມີງານ ຫຼືວ່າງານບຸນກອງກະຖິນສາມັກຄີ ເຊິ່ງເປັນເຈົ້າພາບເຈົ້າສັດທາໂດຍຄະນະສະມາຄົມຄົນສູງອາຍຸ ຫຼືວ່າຜູ້ສູງອາຍຸເມືອງສີສັດຕະນາກ ນະຄອນຫຼວງວຽງຈັນ ຮ່ວມກັບບ້ານໂຊກປ່າຫຼວງ ໄດ້ພ້ອມພຽງຮຽງໜ້າກັນ ໄດ້ມີຄວາມສາມັນສາມັກຄີຈັດງານບຸນມະຫາກະຖິນນີ້ຂຶ້ນມາ ເພື່ອທີ່ຈະຂົນຂວາຍ ແລະ ກະລະດົມທຶນການກໍ່ສ້າງ ສາລາພັກສົບ ໄດ້ກ່າວລາຍງານຕີລາຄາໝາກຜົນແຫ່ງການນຳພາຈັດຕັ້ງປະຕິບັດວຽກງານປ້ອງກັນຊາດ, ປ້ອງກັນຄວາມສະຫງົບ, ວຽກງານຕ້ານ ແລະ ແກ້ໄຂການສໍ້ລາດບັງຫຼວງ, ການແກ້ໄຂຜົນການກວດກາກວດສອບ ແລະ ວຽກງານກໍ່ສ້າງຮາກຖານພັດທະນາຊົນນະບົດຮອບດ້ານ ແລະ ແກ້ໄຂຄວາມທຸກຍາກຕິດພັນກັບວຽກງານສາມສ້າງ. ທີ່ມີຄວາມແຮງກ້າ ມີຄວາມສັດທາອັນແຮງກ້າໃນບໍວອນພະພຸດທະສາສະໜາ ໃນ 5 ປີຜ່ານມາ ແນວທາງປ້ອງກັນຊາດ, ປ້ອງກັນຄວາມສະຫງົບທົ່ວປວງຊົນຮອບດ້ານຂອງພັກ ໄດ້ຮັບການຈັດຕັ້ງປະຕິບັດ ແກ້ໄຂສະພາບການທີ່ເກີດຂຶ້ນຢ່າງທັນເວລາ. ກຳລັງປະກອບອາວຸດໄດ້ຮັບການຍົກລະດັບໃຫ້ມີຄວາມທັນສະໄໝ, ນຳໃຊ້ລະບົບ ITC ເຂົ້າໃນວຽກງານປ້ອງກັນຊາດ, ປ້ອງກັນຄວາມສະຫງົບຢ່າງມີຈຸດສຸມ. ຖືສຳຄັນການສ້າງພາລາທິການກັບທີ່ ມື້ນີ້ກໍມີຍາດໂຍມຊາວພຸດທະບໍລິສັດທັງຫຼາຍ ຈາກບ້ານໃກ້ຊິດ ມິດໃກ້ຄຽງ ມາຮ່ວມກັນຕັກບາດ ແລະ ເວລາ 9 ໂມງກໍມີການແຫ່ ແຫ່ກອງກະຖິນ ແຫ່ຕົ້ນກະລະພຶກ ແລະ ກໍແຫ່ບາລະມີກະຖິນ ກໍຖືວ່າມີຄວາມຄຶກຄື້ນມ່ວນຊື່ນອອກຕົນຍາດໂຍມ. ເພາະສະນັ້ນ ທ້າຍທີ່ສຸດນີ້ ອາດຕະມາຂໍອວຍໄຊໃຫ້ພອນອອກຕົນຍາດໂຍມຊາວພຸດທະບໍລິສັດທັງຫຼາຍທີ່ມາເຮັດບຸນກິນທານໃນມື້ນີ້ ຈົ່ງມີສຸຂະພາບເຂັ້ມແຂງ ພະລານາໄມສົມບູນ ຂໍໃຫ້ຈະເລີນໃນໜ້າທີ່ ຈະເລີນໃນການງານ ຈະເລີນໃນໂພຄະຊັບ ຈະເລີນໃນອະລິຍະຊັບ ສິ່ງໃດທີ່ປະເສີດ ສິ່ງໃດທີ່ລ້ຳເລີດ ຈົ່ງບັງເກີດແກ່ຄອບຄົວ ແລະ ຍາດຕິພີ່ນ້ອງຂອງອອກຕົນຍາດໂຍມຊາວພຸດທະ ຊື້ຈັດຈ້າງ, ການປະຕິບັດໂຄງການລົງທຶນຂອງລັດ, ການຄຸ້ມຄອງທຸລະກິດໃນໄລຍະ 5 ປີຜ່ານມາ. ສຳລັບບຸນກະຖິນແມ່ນມີລັກສະນະຢູ່ສອງຢ່າງຄື ຈຸນລະກະຖິນ ແລະ ມະຫາກະຖິນ. ໃນນີ້ ຈຸນລະກະຖິນເປັນກະຖິນນ້ອຍ ໜຶ່ງ ມີໄລຍະກະກຽມສັ້ນ, ເປັນກະຖິນດ່ວນ ເຮັດໃຫ້ແລ້ວມື້ດຽວ ຫຼືເພິ່ນມັກຮ້ອງວ່າກະຖິນແລ່ນ, ເລີ່ມຕົ້ນແຕ່ຂຽນຝ້າຍຕາມຍ້ອມສີ ຕັດຫຍິບເປັນຜືນ ໃຫ້ສຳເລັດໃນມື້ນັ້ນ. ການເຮັດກະຖິນປະເພດນີ້ ຕ້ອງມີຄວາມສາມັກຄີ ມີຄວາມຊຳນານເປັນພິເສດ ຈຶ່ງສາມາດເຮັດໄດ້ໃນມື້ດຽວ. ປັດຈຸບັນບໍ່ເປັນທີ່ນິຍົມເຮັດແລ້ວ ເນື່ອງຈາກມີສິນຄ້າໃຊ້ໃນການເຮັດບຸນປະເພດຕ່າງໆເຕັມຕະຫຼາດ, ບໍ່ວ່າຈະເຮັດຫຍັງກໍຈັດໃຫ້ແລ້ວບໍ່ເຖິງ 20 ນາທີ. ຜ່ານການຈັດຕັ້ງປະຕິບັດ ສາມາດປະເມີນຜົນຕາມມາດຖານ ຄືຜູ້ເຮັດມີເວລາກະກຽມດົນ ມີບໍລິຂານ ບໍລິວານຫຼາຍ ຄືນິຍົມເຮັດການເຮັດຄືສູ່ມື້ນີ້. ຜ້າທີ່ຈະຖວາຍເປັນຜ້າກະຖິນນັ້ນ ຕ້ອງເປັນຜ້າທີ່ໄດ້ຂະໜາດທັງສ່ວນກວ້າງ ແລະ ສ່ວນຍາວ, ຖ້າບໍ່ໄດ້ຂະໜາດໃຊ້ບໍ່ໄດ້. ຫຼັກການກຳນົດວ່າ ຜ້າສັງຄາ ແລະ ຈີວອນ ໃຫ້ກວ້າງ 4 ສອກ ຍາວ 6 ສອກ, ຜ້າສະບົງກວ້າງ 2 ສອກ ຍາວ 6 ສອກ. ກະຖິນຕ້ອງມີເຄື່ອງບໍລິຂານທີ່ຄົບຖ້ວນແປດຢ່າງເຊັ່ນ ບາດ, ສັງຄາ, ຈີວອນ, ສະບົງ, ມີດແຖ ແລະ ມີດຕັດ, ປະຄົດແອວ, ກະບອກຕອງນ້ຳ ແລະ ເຂັມຢ່າງລະໜຶ່ງອັນ. ນະຄອນຫຼວງວຽງຈັນຍັງໄດ້ຖືກຮັບຮອງ ແລະ ປະກາດເປັນຫົວໜ່ວຍຍຸດທະສາດຈາກລັດຖະບານຢ່າງເປັນທາງການໃນວັນທີ 20 ຕຸລາ 2023. ແລະ ເປັນການປະກອບສ່ວນຢ່າງແຂງແຮງໃນການປົກປັກຮັກສາ ແລະ ສ້າງສາພັດທະນາປະເທດຊາດ. ດັ່ງນັ້ນ ເມືອງຂວາ ແຂວງຜົ້ງສາລີ ຈະໄດ້ມີການຈັດງານແຂ່ງຂັນຊ່ວງເຮືອຂຶ້ນໃນວັນທີ 8 ຕຸລາ 2025 ຢູ່ທີ່ຜາໄຊ ທ່ານ້ຳອູ່ ໂດຍການເປັນປະທານການຈັດງານຂອງທ່ານ ສອນສະໜຸກ ສີສຸລາດ ເລຂາຄະນະບໍລິຫານງານພັກເມືອງ ແລະ ໃຫ້ກຽດເຂົ້າຮ່ວມຂອງພົນຕີ ສົມພອນ ມິດຕະພອນ ເລຂາຄະນະບໍລິຫານງານພັກແຂວງ ເຈົ້າແຂວງຜົ້ງສາລີ, ມີແຂກທີ່ຖືກເຊີນຈາກການນຳຂອງແຂວງ ຂອງເມືອງ, ບັນດາເມືອງອ້ອມຂ້າງ, ອະດີດການນຳຂອງແຂວງ ຂອງເມືອງ, ພະນັກງານອາວຸໂສ, ຜູ້ຊົງຄຸນວຸດທິ, ບັນດາບໍລິສັດ, ນັກທຸລະກິດ, ພໍ່ຄ້າຊາວຂາຍ ແລະ ອົງການປົກຄອງບ້ານ ຕະຫຼອດຮອດສີພາຍ ພ້ອມດ້ວຍມວນຊົນຊາວເມືອງຂວາ ເຂົ້າຮ່ວມຢ່າງຫຼວງຫຼາຍ. ທ່ານ ຄຳໄລ ສຸທິພອນ ປະທານຄະນະກຳມະການປົກຄອງເມືອງ ໄດ້ລາຍງານຄວາມພ້ອມການກະກຽມຈັດງານບຸນປະເພນີປະຈຳປີ 2025. ຈາກນັ້ນ ທ່ານ ສອນສະໜຸກ ສີສຸລາດ ໄດ້ກ່າວເປີດພິທີຢ່າງເປັນທາງການ, ເຊິ່ງບາງຕອນທ່ານໄດ້ໃຫ້ຮູ້ວ່າ ການຈັດງານບຸນຊ່ວງເຮືອປະເພນີຂອງປີນີ້ ແມ່ນເປັນປີເລີ່ມຕົ້ນໃນການຈັດຕັ້ງຜັນຂະຫຍາຍມະຕິກອງປະຊຸມໃຫຍ່ຄັ້ງທີ 16 ຂອງອົງຄະນະພັກເມືອງ, ແຜນພັດທະນາເສດຖະກິດສັງຄົມ 5 ປີ ຄັ້ງທີ 4 ຂອງເມືອງ ແລະ ເພື່ອເປັນການອະນຸລັກຮັກສາຮີດຄອງປະເພນີອັນດີງາມຂອງຊາດ ກໍຄືຂອງທ້ອງຖິ່ນທີ່ເຄີຍປະຕິບັດກັນມາເປັນເວລາຍາວນານ ແລະ ທັງເປັນການເສີມສ້າງຄວາມສາມັກຄີຮັກແພງລະຫວ່າງປະຊາຊົນ ແລະ ຊັ້ນຄົນຕ່າງໆ ໃຫ້ເປັນປຶກແຜ່ນແໜ້ນໜາ ເພື່ອເປັນການຊຸກຍູ້ສົ່ງເສີມແຫຼ່ງທ່ອງທ່ຽວທັງພາຍໃນເມືອງ ໃຫ້ໄດ້ຮັບການພັດທະນາຍິ່ງໆຂຶ້ນ ແລະ ທັງເປັນການສ້າງບັນຍາກາດໃຫ້ມີຄວາມເບີກບານມ່ວນຊື່ນ. ການຈັດງານບຸນຊ່ວງເຮືອປະຈຳປີ 2025 ນີ້ ແມ່ນຄົບຮອບ 38 ປີ, ໂດຍໄດ້ມີເຮືອເຂົ້າຮ່ວມແຂ່ງຂັນທັງໝົດ 12 ລຳ ເພື່ອເປັນການເຜີຍແຜ່ວັດທະນະທຳຮີດຄອງປະເພນີອັນດີງາມ ໃຫ້ແຂກຕ່າງດ້າວ, ຊາວຕ່າງແດນຮັບຮູ້, ເປັນການດຶງດູດສ້າງເງື່ອນໄຂໃຫ້ແກ່ການທ່ອງທ່ຽວໄດ້ຮັບການຂະຫຍາຍຕົວດີຂຶ້ນ. ໃນໂອກາດທີ່ມີຄວາມໝາຍຄວາມສຳຄັນດັ່ງກ່າວນີ້, ທ່ານ ສອນສະໜຸກ ສີສຸລາດ ແລະ ພົນຕີ ສົມພອນ ມິດຕະພອນ ພ້ອມດ້ວຍບັນດາແຂກ ກໍໄດ້ຮ່ວມກັນຕັດແຖບຜ້າເປີດງານແຂ່ງຂັນຊ່ວງເຮືອປະຈຳປີ 2025 ແລະ ລັ່ນຄ້ອງເກົ້າບາດ ເພື່ອເປັນສິລິມົງຄຸນ. ຫຼັງຈາກນັ້ນ, ຄະນະກຳມະການກໍໄດ້ທຳການແຂ່ງຂັນຊ່ວງເຮືອຢ່າງເປັນທາງການ. ໂດຍຜົນການແຂ່ງຂັນຊ່ວງເຮືອໃນງານບຸນອອກພັນສາປະວໍລະນາໃນປີນີ້, ໂດຍການແຂ່ງຂັນເຮືອຊ່ວງປະເພດຊາຍຊະນະເລີດ ໄດ້ແກ່ເຮືອປະເພນີຊາຍບ້ານສິນໄຊ ໄດ້ຮັບເງິນສົດ 10 ລ້ານກີບ ແລະ ຂັນໜຶ່ງໜ່ວຍ. ອັນດັບທີສອງ ໄດ້ແກ່ເຮືອຫາດເດື່ອ ໄດ້ຮັບເງິນສົດ 8 ລ້ານກີບ ແລະ ຂັນໜຶ່ງໜ່ວຍ. ອັນດັບທີສາມ ໄດ້ແກ່ເຮືອບ້ານເມືອງຂວາ ໄດ້ຮັບເງິນສົດ 6 ລ້ານກີບ ແລະ ອັນດັບທີສີ່ ໄດ້ແກ່ເຮືອຊ່ວງບ້ານນາຕຸນ ໄດ້ຮັບເງິນສົດ 4 ລ້ານກີບ. ນອກຈາກນີ້ຍັງມີລາງວັນຊົມເຊີຍມອບໃຫ້ບັນດາເຮືອຊ່ວງທີ່ເຂົ້າຮ່ວມບ້ານລະ 3 ລ້ານກີບ. ວັນທີ 13 ຕຸລາ 2025 ຢູ່ທີ່ຟາມໄກ່ຈິງຊິວ ໄດ້ຈັດພິທີສະເຫຼີມສະຫຼອງວັນສ້າງຕັ້ງຟາມໄກ່ຄົບຮອບ 10 ປີ ໂດຍການເຂົ້າຮ່ວມຂອງທ່ານ ອ່ອນຈັນ ຄຳພາວົງ ຮອງເຈົ້າແຂວງແຂວງຫຼວງນ້ຳທາ ພ້ອມດ້ວຍການນຳແຂວງ, ການນຳເມືອງ ແລະ ພາກສ່ວນທີ່ກ່ຽວຂ້ອງເຂົ້າຮ່ວມ. ທ່ານ ຫວັງ ທົງເມິງ ເຈົ້າຂອງຟາມໄກ່ໄດ້ໃຫ້ຮູ້ວ່າ ຟາມໄກ່ຈິງຊິວ ສ້າງຕັ້ງຂຶ້ນໃນປີ 2015. ປັດຈຸບັນຟາມໄກ່ຈິງຊິວມີໄກ່ໄຂ່ທັງໝົດ 65,000 ໂຕ, ມື້ໜຶ່ງສາມາດເກັບໄຂ່ໄດ້ 6,000 ກວ່າໜ່ວຍ, ປີໜຶ່ງສາມາດຈຳໜ່າຍໄຂ່ໄດ້ 800,000 ໂຕນຕໍ່ປີ ແລະ ຈຳໜ່າຍໄກ່ໄດ້ 800,000 ໂຕຕໍ່ປີ. 80% ຂອງການຈຳໜ່າຍແມ່ນສະໜອງພາຍໃນແຂວງ ແລະ 20% ແມ່ນສົ່ງຈຳໜ່າຍຢູ່ແຂວງອຸດົມໄຊ ແລະ ແຂວງບໍ່ແກ້ວ. ພ້ອມນີ້ທາງຟາມໄກ່ຈິງຊິວຍັງໄດ້ຜະລິດປຸຍຊີວະພາບໄດ້ 100,000 ກວ່າໂຕນຕໍ່ປີຕື່ມອີກ. ໂອກາດນີ້ການນຳຂອງແຂວງ ແລະ ແຂກທີ່ເຂົ້າຮ່ວມ ກໍໄດ້ຢ້ຽມຢາມເບິ່ງຟາມໄກ່ ເຊິ່ງເປັນຟາມໄກ່ທີ່ທັນສະໄໝ ແລະ ເປັນມິດຕໍ່ສິ່ງແວດລ້ອມ. ວັນທີ 15 ຕຸລາ ທີ່ຫ້ອງການຄະນະກຳມະການສົ່ງເສີມ ແລະ ຄຸ້ມຄອງການລົງທຶນ ໄດ້ຈັດພິທີເຊັນສັນຍາສຳປະທານແບບມີເງື່ອນໄຂຂອງໂຄງການກໍ່ສ້າງທາງດ່ວນນະຄອນຫຼວງວຽງຈັນຫາຮ່າໂນ້ຍ ຊ່ວງທີ 2 ເຊິ່ງມີໄລຍະທາງທັງໝົດ 203.8 ກິໂລແມັດ ຈາກເມືອງປາກຊັນຫາຊາຍແດນລາວ-ຫວຽດນາມ ໃນເຂດເມືອງໄຊຈຳພອນ ແຂວງບໍລິຄຳໄຊ. ການເຊັນສັນຍາໃນຄັ້ງນີ້ເປັນການຮ່ວມມືລະຫວ່າງລັດຖະບານລາວ ແລະ ກຸ່ມບໍລິສັດນ້ຳທາກໍ່ສ້າງຂົວທາງຈຳກັດຜູ້ດຽວ, ບໍລິສັດ 4K ການຄ້າຂາອອກຂາເຂົ້າ ແລະ ບໍລິສັດ 3S ພັດທະນາຈຳກັດຜູ້ດຽວ. ຕາງໜ້າລັດຖະບານລົງນາມໂດຍ ທ່ານ ບຸນເຖິງ ດວງສະຫວັນ ຮອງລັດຖະມົນຕີ, ຮອງຄະນະກຳມະການສົ່ງເສີມ ແລະ ຄຸ້ມຄອງການລົງທຶນ ຜູ້ປະຈຳການ, ທ່ານ ຄຳແຫວນ ປັນຍານຸວົງ ຮອງເຈົ້າແຂວງບໍລິຄຳໄຊ ແລະ ທ່ານ ໄຊອຳພອນ ສີຫາວົງ ຕາງໜ້າຄະນະກຳມະການສົ່ງເສີມ ແລະ ຄຸ້ມຄອງການລົງທຶນແຂວງບໍລິຄຳໄຊ. ຝ່າຍບໍລິສັດລົງນາມໂດຍ ທ່ານ ຄຳເພິງ ທອງສະບາ ປະທານກຸ່ມບໍລິສັດນ້ຳທາກໍ່ສ້າງຂົວທາງຈຳກັດຜູ້ດຽວ, ທ່ານ ວັນດີ ກົວລີວົງ ປະທານບໍລິສັດ 4K ການຄ້າຂາອອກຂາເຂົ້າຈຳກັດຜູ້ດຽວ, ປະລິນຍາເອກ ພອນປະເສີດ ອິນທະສອນ ປະທານບໍລິສັດ 3S ພັດທະນາຈຳກັດຜູ້ດຽວ, ມີຫົວໜ້າຫ້ອງການ, ຫົວໜ້າກົມ, ຮອງກົມ, ຮອງຫົວໜ້າຫ້ອງວ່າການ, ຫົວໜ້າພະແນກ, ຮອງຫົວໜ້າພະແນກ ແລະ ພະນັກງານຈາກຂະແໜງການທີ່ກ່ຽວຂ້ອງຂອງພາກລັດ ແລະ ບໍລິສັດເຂົ້າຮ່ວມເປັນສັກຂີພະຍານ. ຂ້າພະເຈົ້າ ປອ ພອນປະເສີດ ອິນທະສອນເນາະ ໃນນາມຜູ້ຕາງໜ້າບໍລິສັດພັດທະນາໂຄງການທາງດ່ວນວຽງຈັນຮ່າໂນ້ຍຊ່ວງທີ 2 ເນາະ ຖືວ່າເປັນໂຄງການໃຫຍ່ລະດັບປະເທດ ລະດັບພູມິພາກຂອງອາຊຽນເຮົາເນາະ. ສະນັ້ນ ກ່ອນຊິເກີດໂຄງການນີ້ເນາະ ກໍຍ້ອນສາມບໍລິສັດເຮົາໄດ້ຕັດສິນໃຈສູງເນາະ ໃນການຊິກໍ່ສ້າງເສັ້ນທາງດ່ວນເນາະ ຊ່ວງທີ 2 ຖືວ່າອີງຕາມນະໂຍບາຍຂອງພາກລັດເຮົາ ແມ່ນການເຊື່ອມຕໍ່ ເຊື່ອມຈອດ ແລະ ການເຊື່ອມໂຍງຂອງລັດຖະບານເນາະ ເພື່ອສ້າງເສດຖະກິດສັງຄົມ. ສະນັ້ນ ສາມບໍລິສັດເຮົານີ້ກໍໄດ້ເຫັນຄວາມຈຳເປັນ ແລະ ກໍເພື່ອຈະຊ່ວຍສ້າງເສັ້ນທາງໂຕນີ້ໃຫ້ສຳເລັດເນາະ. ເສັ້ນທາງໂຕນີ້ແມ່ນຊ່ວງທີ 2 ແຕ່ບໍລິຄຳໄຊເນາະ ແຕ່ບໍລິຄຳໄຊຫາເມືອງໄຊຈຳພອນ ໄປໃສ່ທາງຫວຽດນາມ. ສະນັ້ນ ໄລຍະການກໍ່ສ້າງທັງໝົດປະມານ 203 ກິໂລ ແລະ ຄາດຄະເນເນາະ ການລົງທຶນນີ້ຈະແມ່ນ 1.9 ຕື້ໂດລາສະຫະລັດ. ຫຼັງຈາກທີ່ວ່າໂຄງການໂຕນີ້ແລ້ວນີ້ ມັນຈະຊ່ວຍເຮົາຫຼາຍເນາະ ເພາະວ່າສິນຄ້າລະຫວ່າງໄທ ລາວ ຫວຽດນາມເນາະ ສິນຄ້າອາຊຽນຈະອອກທາງຊ່ວງນີ້. ໝາຍຄວາມວ່າແຕ່ກ່ອນເນາະ ການຂົນສົ່ງມັນຈະກ່ຽວໄປທາງແຫຼມສະບັງເນາະ ທາງພາກອີສານຂອງໄທນີ້ ກ່ຽວໄປທາງແຫຼມສະບັງ ກ່ຽວຂຶ້ນມານີ້ໃຊ້ເວລາຢູ່ປະມານ 10 ກວ່າມື້. ແຕ່ຖ້າວ່າທາງເສັ້ນທາງໂຕນີ້ແລ້ວນີ້ ຈະໃຊ້ເວລາພຽງແຕ່ຫຼັກຊົ່ວໂມງ ອາດຈະແມ່ນ 3 ຫາ 5 ຊົ່ວໂມງກໍຮອດທ່າເຮືອ ສາມາດສົ່ງອອກໄປ ຖືວ່າຊົດເວລາຫຼາຍ. ຕົວຢ່າງວ່າສິນຄ້າການກະເສດເນາະ ບ້ານເຮົາທີ່ວ່າຊັບພອດ ມັນຊິຊ່ວຍໃຫ້ເສດຖະກິດສັງຄົມເຮົາ ກະແທບເໝາະກັບອັນນະໂຍບາຍຂອງພາກລັດ ກໍຄືການເຊື່ອມໂຍງ ການເຊື່ອມຈອດ. ໝາຍຄວາມວ່າເຮົາບໍ່ມີທາງອອກສູ່ທະເລ ແຕ່ວ່າເຮົາກໍມີທ່າເຮືອທີ່ສາມາດອອກໄປທາງປະເທດເພື່ອນມິດເຮົາ ໂດຍສະເພາະກອງປະຊຸມຄັ້ງທີ 46 ແລະ ຄັ້ງທີ 17 ການຮ່ວມມືພິເສດລະຫວ່າງສອງຊາດລາວຫວຽດນາມເນາະ ການນຳທັງສອງປະເທດກໍໃຫ້ຄວາມເອົາໃຈໃສ່ສ້າງເສັ້ນທາງ. ກ່ອນຈະມີການຄ້າການລົງທຶນພິເສດລະຫວ່າງລາວຫວຽດນາມ ກໍຕ້ອງໃຫ້ມີເສັ້ນທາງທີ່ສະດວກສະບາຍກ່ອນ. ສະນັ້ນ ຕໍ່ກັບວຽກງານຜົນງານດັ່ງກ່າວນີ້ ມາຮອດມື້ເຊັນ CA ນີ້ເນາະ ຂ້າພະເຈົ້າກໍຂໍຂອບອົກຂອບໃຈເນາະ ທາງ ໃນວັນທີ 12 ຕຸລາ 2025 ທ່ານ ອາດສະພັງທອງ ສີພັນດອນ ເຈົ້າຄອງນະຄອນຫຼວງວຽງຈັນ ປະທານກຳມະການຈັດງານມະຫະກຳກິລາແຫ່ງຊາດຄັ້ງທີ 12 ໄດ້ຖະແຫຼງຂ່າວກ່ຽວກັບການກະກຽມຈັດງານມະຫະກຳກິລາດັ່ງກ່າວວ່າ ງານມະຫະກຳກິລາແຫ່ງຊາດຄັ້ງທີ 12 ຫຼື ນະຄອນຫຼວງວຽງຈັນເກມ 2025 ຈັດຂຶ້ນຢ່າງເປັນທາງການໃນວັນທີ 15 ພະຈິກ 2025 ທີ່ຈະມາເຖິງນີ້, ໂດຍໄດ້ກຳນົດເອົາສັນຍະລັກເປັນຮູບພະທາດຫຼວງ ແລະ ສັດນຳໂຊກແມ່ນນົກຍູງ. ສ່ວນຄຳຂວັນແມ່ນ ສາມັກຄີ, ມີວິໄນ, ໂປ່ງໃສ, ໄດ້ການພັດທະນາ. ພ້ອມກັນນີ້ຈະໄດ້ສືບຕໍ່ເປີດງານມະຫະກຳກິລາຄົນພິການຄັ້ງທີ 4 ເຊິ່ງຈະເປີດຂຶ້ນໃນຕົ້ນເດືອນທັນວາ 2025. ມາຮອດປັດຈຸບັນ, ການຫ້າງຫາກະກຽມດ້ານຕ່າງໆ ແມ່ນມີຄວາມພ້ອມຮອບດ້ານ, ເປັນຕົ້ນໄດ້ກຳນົດ ແລະ ກະກຽມການແຂ່ງຂັນໃນງານມະຫະກຳກິລາຄັ້ງນີ້ມີ 33 ປະເພດກິລາ ແລະ ໜຶ່ງກິລາສາທິດ, ລວມ 400 ລາຍການ, ຄາດຄະເນຈຳນວນນັກກິລາເຂົ້າຮ່ວມຫຼາຍກວ່າ 2,000 ຄົນ. ສຳລັບສິ່ງອຳນວຍຄວາມສະດວກດ້ານສະຖານທີ່, ສະໜາມແຂ່ງຂັນ ຖືວ່າມີຄວາມພ້ອມຫຼາຍກວ່າ 95 ສ່ວນຮ້ອຍ ແລະ ຈະກວດກາຄວາມພ້ອມຮອບດ້ານຢ່າງຄົບຖ້ວນສົມບູນໃນວັນທີ 30 ຕຸລານີ້ ແມ່ນສຳເລັດ 100 ສ່ວນຮ້ອຍ. ສຳລັບດ້ານທີ່ພັກເພື່ອຮັບຕ້ອນຄູຝຶກ ແລະ ນັກກິລາທີ່ເດີນທາງມາຈາກ 17 ແຂວງ ແລະ ນະຄອນຫຼວງເພື່ອຮ່ວມການແຂ່ງຂັນ, ລວມທັງການຈັດການທີ່ພັກສຳລັບແຂກຖືກເຊີນທີ່ຈະມາຮ່ວມພິທີເປີດ, ພິທີປິດງານຄັ້ງນີ້, ໂດຍອີງໃສ່ເງື່ອນໄຂຈຸດພິເສດສະຖານທີ່ພັກເຊົາໃນນະຄອນຫຼວງວຽງຈັນ ແມ່ນມີໂຮງແຮມ, ເຮືອນພັກຈຳນວນຫຼາຍ, ສາມາດຕອບສະໜອງໄດ້ຢ່າງພຽງພໍ, ຈະບໍ່ໄດ້ຈັດສັນສະຖານທີ່ການສຶກສາໃຫ້ນັກກິລາແຕ່ລະແຂວງພັກເຊົາ. ດ້ານເຕັກນິກ, ລະບຽບການການແຂ່ງຂັນປະເພດກິລາແຂ່ງຂັນ ແມ່ນໄດ້ມີບັນດາຄະນະສະຫະພັນກິລາແຕ່ລະປະເພດຄົ້ນຄວ້າ ແລະ ຮັບຮອງ, ຮັບປະກັນການແຂ່ງຂັນມີຄວາມສະເໝີພາບ, ສ້າງໂອກາດໃຫ້ນັກກິລາໄດ້ສະແດງຄວາມສາມາດ, ທັງຮັບປະກັນໃຫ້ການແຂ່ງຂັນມີບັນຍາກາດ, ມີນ້ຳໃຈນັກກິລາ, ມີຄວາມສາມັກຄີຮັກແພງເຊິ່ງກັນແລະກັນ. ພ້ອມນີ້ຍັງໄດ້ກະກຽມຄວາມພ້ອມດ້ານຕ່າງໆຕື່ມອີກ ເປັນຕົ້ນ ດ້ານພາລາທິການ, ເຈົ້າໜ້າທີ່ດ້ານສຸຂະອະນາໄມ, ກຳລັງປ້ອງກັນຮັກສາຄວາມສະຫງົບ, ຄວາມເປັນລະບຽບຮຽບຮ້ອຍ, ການຮັກສາຄວາມສະອາດສວຍງາມ, ການບໍລິການຂົນສົ່ງສາທາລະນະ, ນັກກິລາ, ຄູຝຶກ ແລະ ອື່ນໆ. ງານມະຫະກຳກິລາໃນຄັ້ງນີ້ປະກອບມີກິດຈະກຳແຫ່ ແລະ ແລ່ນທວນໄຟ ເລີ່ມແຕ່ວັນທີ 12 ຕຸລາ ເຖິງວັນທີ 13 ພະຈິກ 2025 ເຊິ່ງກິດຈະກຳແລ່ນທວນໄຟແມ່ນຈະແຫ່ໄປຕາມເມືອງພາຍໃນນະຄອນຫຼວງວຽງຈັນ ຄົບຕາມເກົ້າຕົວເມືອງ, ເຊິ່ງຈະໄດ້ເຊີນຕົວແທນຈາກບັນດາແຂວງເຂົ້າຮ່ວມສອງແຂວງ ຕໍ່ການແລ່ນທວນໄຟໜຶ່ງເມືອງ. ສ່ວນພິທີຂໍທວນໄຟສັກສິດ ຈະໄດ້ຈັດຂຶ້ນໃນວັນທີ 14 ພະຈິກ ແລະ ນຳທວນໄຟເຂົ້າສູ່ພິທີເປີດງານຢ່າງເປັນທາງການໃນວັນທີ 15 ພະຈິກ 2025. ສຳລັບວັນທີ 12 ຕຸລາ 2025 ນີ້ ແມ່ນໄດ້ເລີ່ມຂະບວນການແລ່ນທວນໄຟ ຈາກສຳນັກງານປົກຄອງນະຄອນຫຼວງວຽງຈັນ ສູ່ເມືອງສັງທອງ, ເຊິ່ງເປັນເມືອງເລີ່ມຕົ້ນຂະບວນແຫ່ທວນໄຟ, ໂດຍມີຕົວແທນຈາກແຂວງວຽງຈັນ ແລະ ແຂວງບໍລິຄຳໄຊເຂົ້າຮ່ວມຢ່າງເປັນຂະບວນການຟົດຟື້ນ. 9 ສ່ວນຮ້ອຍ. ການທ່ອງທ່ຽວແຂວງຫຼວງນ້ຳທາຍັງຄົງເຕີບໂຕຢ່າງຕໍ່ເນື່ອງໃນປີ 2025 ໂດຍນັບແຕ່ເດືອນມັງກອນຫາເດືອນກັນຍາ ມີນັກທ່ອງທ່ຽວເດີນທາງມາຢ້ຽມຢາມ ແລະ ຜ່ານແຂວງຫຼວງນ້ຳທາ 985,322 ເທື່ອຄົນ, ເພີ່ມຂຶ້ນ 9 ສ່ວນຮ້ອຍ ເມື່ອທຽບໃສ່ຊ່ວງດຽວກັນຂອງປີຜ່ານມາ ແລະ ສາມາດສ້າງລາຍຮັບໂດຍທາງກົງ ແລະ ທາງອ້ອມເຂົ້າແຂວງໄດ້ປະມານ 30.70 ລ້ານໂດລາ. ການເຕີບໂຕດັ່ງກ່າວສະແດງໃຫ້ເຫັນເຖິງຄວາມສຳເລັດຂອງຄະນະນຳຂັ້ນແຂວງ ແລະ ພະແນກວັດທະນະທຳ ແລະ ການທ່ອງທ່ຽວ ທີ່ໄດ້ເອົາໃຈໃສ່ໃນການພັດທະນາ ແລະ ສົ່ງເສີມການທ່ອງທ່ຽວ, ໂດຍສະເພາະແມ່ນການທ່ອງທ່ຽວແບບອະນຸລັກໃນປ່າສະຫງວນແຫ່ງຊາດນ້ຳຫ້າ, ເຊິ່ງເນັ້ນຈຸດເດັ່ນທາງດ້ານທຳມະຊາດອັນບໍລິສຸດ ແລະ ຄວາມຫຼາກຫຼາຍທາງດ້ານວັດທະນະທຳຂອງຊົນເຜົ່າ. ສາເຫດທີ່ເຮັດໃຫ້ນັກທ່ອງທ່ຽວເພີ່ມຂຶ້ນ ກໍເນື່ອງມາຈາກຜົນຂອງການໂຄສະນາ ແລະ ການຈັດກິດຈະກຳຕ່າງໆໃນປີທ່ອງທ່ຽວລາວ 2024 ລວມທັງເທດສະການ ແລະ ນິທັດສະການທີ່ປະຊາຊົນບັນດາເຜົ່າໄດ້ຈັດຂຶ້ນຢູ່ພາຍໃນແຂວງ ແລະ ບັນດາເມືອງໃນປີ 2025 ເຊັ່ນ ບຸນປີໃໝ່ລາວ, ບຸນກິນຈຽງຂອງຊົນເຜົ່າອາຄາເມືອງລອງ, ຊົນເຜົ່າມົ້ງເມືອງຫຼວງນ້ຳທາ, ບຸນບັ້ງໄຟຂອງເຜົ່າລືເມືອງສິງ, ບຸນຊ່ວງເຮືອຂອງເມືອງນາແລ, ວຽງພູຄາ ແລະ ງານບຸນຕາມຮີດ 12 ຄອງ 14 ຂອງຊາວພຸດ, ເຊິ່ງແຕ່ລະງານມີຄວາມເປັນເອກະລັກສະເພາະ ແລະ ຮັກສາໄດ້ຮີດຄອງວັດທະນະທຳອັນດີງາມຂອງຊົນເຜົ່າ, ບວກໃສ່ກັບການຂະຫຍາຍຕົວຂອງທີ່ພັກແຮມ, ຮ້ານອາຫານ, ຮ້ານກາເຟ ແລະ ອື່ນໆ, ເຮັດໃຫ້ນັກທ່ອງທ່ຽວພາຍໃນ, ນັກທ່ອງທ່ຽວຊາຍແດນຈີນ ແລະ ຕ່າງປະເທດ ເຂົ້າຮ່ວມເປັນຈຳນວນຫຼາຍ. ອີກໜຶ່ງກິດຈະກຳທີ່ສຳຄັນໃນປີນີ້ແມ່ນເທດສະການຍ່າງປ່າລ່ອງເຮືອໃນເຂດປ່າສະຫງວນແຫ່ງຊາດນ້ຳຫ້າ, ເຊິ່ງເປັນເທດສະການປະຈຳປີຂອງແຂວງ. ກິດຈະກຳດັ່ງກ່າວບໍ່ພຽງແຕ່ເປັນການປະຊາສຳພັນ ເສັ້ນທາງທ່ອງທ່ຽວຜະຈົນໄພ ທີ່ມີເອກະລັກຂອງແຂວງຫຼວງນ້ຳທາເທົ່ານັ້ນ, ແຕ່ຍັງຊ່ວຍສ້າງຄວາມຮັບຮູ້ກ່ຽວກັບການອະນຸລັກຊັບພະຍາກອນທຳມະຊາດ ແລະ ຄວາມຫຼາກຫຼາຍທາງດ້ານຊີວະນານາພັນຂອງພື້ນທີ່ດັ່ງກ່າວອີກດ້ວຍ. ແຂວງໄດ້ຕັ້ງເປົ້າໝາຍທີ່ຈະດຶງດູດນັກທ່ອງທ່ຽວເພີ່ມຂຶ້ນໃນຊ່ວງທ້າຍປີ 2025 ແລະ ໃຫ້ບັນລຸຕາມລະດັບຄາດໝາຍຄື 1,280,000 ເທື່ອຄົນ, ໂດຍການຊຸກຍູ້ໃຫ້ພາກເອກະຊົນປັບປຸງ ແລະ ເປີດຄືນໃໝ່ບັນດາແຫຼ່ງທ່ອງທ່ຽວທີ່ໄດ້ຮັບຜົນກະທົບຈາກໄພນ້ຳຖ້ວມໃນປີ 2024 ເປັນຕົ້ນແມ່ນແຫຼ່ງທ່ອງທ່ຽວນ້ຳຕົກຕາດນ້ຳດີ, ເຊິ່ງຕາມແຜນຈະເປີດໃຫ້ບໍລິການໃນເດືອນພະຈິກ 2025 ນີ້. ງານເທດສະການບຸນນະມັດສະການພະທາດຈຽງຕຶງ ເມືອງສິງ ມໍລະດົກແຫ່ງຊາດປະຈຳທ້ອງຖິ່ນຄົບຮອບ 1 ປີ, ເຊິ່ງຈະຈັດຂຶ້ນໃນວັນທີ 5 ພະຈິກ 2025. ນອກຈາກນັ້ນ, ແຂວງຍັງໄດ້ຊຸກຍູ້ໃຫ້ຜູ້ປະກອບການທຸລະກິດການທ່ອງທ່ຽວ ປັບປຸງທີ່ພັກແຮມ, ຮ້ານກິນດື່ມ ເຊັ່ນ ອາຄານສະຖານທີ່ ແລະ ບໍລິການ ເພື່ອຮອງຮັບນັກທ່ອງທ່ຽວທີ່ອາດຈະເພີ່ມຂຶ້ນໃນທ້າຍປີນີ້. ພ້ອມກັນນັ້ນ, ກໍໄດ້ຊຸກຍູ້ພາກສ່ວນທີ່ກ່ຽວຂ້ອງກຽມຄວາມພ້ອມຕ້ອນຮັບນັກທ່ອງທ່ຽວຕ່າງປະເທດ ທີ່ຈະມາທ່ອງທ່ຽວໃນປ່າສະຫງວນແຫ່ງຊາດນ້ຳຫ້າ ໃນຊ່ວງລະດູໜາວນີ້. ທິການ ແລະ ກິລາແຂວງຫຼວງພະບາງ ໄດ້ໃຫ້ຮູ້ວ່າ ຄະນະນຳພະແນກສຶກສາທິການ ແລະ ກິລາແຂວງ ໄດ້ສົມທົບກັບບັນດາສະຫະພັນກິລາຂອງແຂວງ ເພື່ອຄົ້ນຄວ້າປຶກສາຫາລື ເລືອກເຟ້ນນັກກິລາ, ຄູຝຶກ ຜູ້ທີ່ມີເງື່ອນໄຂມາດຖານເປັນຄູຝຶກນັກກິລາແຕ່ລະປະເພດ ແລະ ກຳນົດສະຖານທີ່ພັກເຊົາຂອງນັກກິລາທີ່ຈະເຂົ້າຮ່ວມ. ນອກຈາກບັນດາຄະນະຮັບຜິດຊອບ ກໍໄດ້ລາຍງານຄວາມພ້ອມຂອງກິລາແຕ່ລະປະເພດ ເປັນຕົ້ນ ຈຳນວນນັກກິລາທີ່ຈະເຂົ້າຮ່ວມການແຂ່ງຂັນ, ອຸປະກອນການຝຶກຊ້ອມ, ຕາຕະລາງການຝຶກຊ້ອມ ແລະ ເປົ້າໝາຍຫຼຽນຄຳ. ການເຂົ້າຮ່ວມງານກິລາຄັ້ງນີ້ ຈະສົ່ງນັກກິລາເຂົ້າຮ່ວມຊິງຫຼຽນລາງວັນຈຳນວນ 21 ປະເພດກິລາ, ເຊິ່ງປະກອບມີ ມວຍສາກົນ, ກະຕໍ້, ຊິນລອນ, ບານເຕະຊາຍ, ບານບ້ວງ, ເປຕັງ, ໜ້າເກັກ, ບານສົ່ງໃນຮົ່ມ ແລະ ຫາດຊາຍ, ດອກປີກໄກ່, ລອຍນ້ຳ, ໝາກເສິກ, ໝາກຂ່າງ, ເທັນນິດ, ປິງປອງ, ວູຊູ, ເທຄວັນໂດ, ຍິງປືນ, ມວຍລາວ, ຟ້ອນລາຍລາວ, ແລ່ນລານ, ເຮືອຊ່ວງ, ຄາຣາເຕໂດ, ຟ້ອນມວຍ ແລະ ກິລາກອບ. ໃນນັ້ນມີນັກກິລາ 206 ຄົນ, ຍິງ 81 ຄົນ, ລວມຄູຝຶກຄະນະນຳເຂົ້າຮ່ວມທັງໝົດ 371 ຄົນ, ພ້ອມທັງຕັ້ງເປົ້າໝາຍຍາດເອົາໃຫ້ໄດ້ 16 ຫຼຽນຄຳ, 21 ຫຼຽນເງິນ ແລະ 33 ຫຼຽນທອງ. ສ່ວນຜົນງານຂອງແຂວງຫຼວງພະບາງ ໃນງານມະຫະກຳກິລາແຫ່ງຊາດຄັ້ງທີ 11 ປີ 2022 ຜ່ານມາ ທີ່ແຂວງຊຽງຂວາງເປັນເຈົ້າພາບ ສາມາດຍາດໄດ້ 12 ຫຼຽນຄຳ, 21 ຫຼຽນເງິນ ແລະ 42 ຫຼຽນທອງ, ລວມທັງໝົດ 75 ຫຼຽນ, ຈັດຢູ່ອັນດັບທີ 10 ຂອງຕາຕະລາງສະຫຼຸບຫຼຽນ ຈາກທັງໝົດ 22 ພາກສ່ວນເຂົ້າຮ່ວມການແຂ່ງຂັນ. ສຳລັບ 12 ຫຼຽນຄຳ ໄດ້ຈາກກິລາລອຍນ້ຳ ສີ່ຫຼຽນ, ກິລາວູຊູ ສອງຫຼຽນ, ຍິງປືນ ໜຶ່ງຫຼຽນ, ມວຍລາຍລາວ ໜຶ່ງຫຼຽນ, ຄາຣາເຕໂດ ໜຶ່ງຫຼຽນ, ໜ້າເກັກ ໜຶ່ງຫຼຽນ, ແລ່ນລານ ໜຶ່ງຫຼຽນ ແລະ ກິລາກະຕໍ້ ໜຶ່ງຫຼຽນ, 21 ຫຼຽນເງິນ ໄດ້ຈາກລອຍນ້ຳ ສາມຫຼຽນ, ວູຊູ ໜຶ່ງຫຼຽນ, ຍິງປືນ ສອງຫຼຽນ, ມວຍລາຍລາວ ສອງຫຼຽນ, ຄາຣາເຕໂດ ສອງຫຼຽນ, ໜ້າເກັກ ໜຶ່ງຫຼຽນ, ແລ່ນລານ ໜຶ່ງຫຼຽນ, ເທຄວັນໂດ ສອງຫຼຽນ, ມວຍສາກົນ ສອງຫຼຽນ, ບານບ້ວງ ສອງຫຼຽນ, ໝາກເສິກ ໜຶ່ງຫຼຽນ, ເປຕັງ ໜຶ່ງຫຼຽນ, ໝາກຂ່າງ ໜຶ່ງຫຼຽນ, 42 ຫຼຽນທອງ ໄດ້ຈາກກິລາລອຍນ້ຳ ສາມຫຼຽນ, ວູຊູ ຫ້າຫຼຽນ, ຍິງປືນ ແປດຫຼຽນ, ມວຍລາຍລາວ ຫ້າຫຼຽນ, ຄາຣາເຕໂດ ໜຶ່ງຫຼຽນ, ກະຕໍ້ ສາມຫຼຽນ, ເທຄວັນໂດ ເຈັດຫຼຽນ, ມວຍສາກົນ ໜຶ່ງຫຼຽນ, ເປຕັງ ໜຶ່ງຫຼຽນ, ໝາກເສິກ ສອງຫຼຽນ, ເທັນນິດ ສາມຫຼຽນ, ບານເຕະຍິງ ໜຶ່ງຫຼຽນ, ປິງປອງ ໜຶ່ງຫຼຽນ ແລະ ກິລາຖີບລົດ ໜຶ່ງຫຼຽນ. ເງິນໄດ້ຈັດພິທີເປີດໂຕ ແລະ ເຜີຍແຜ່ຍຸດທະສາດການຄຸ້ມຄອງ ແລະ ນຳໃຊ້ງົບປະມານການລົງທຶນຂອງລັດ ເພື່ອຟື້ນຟູໂຄງການພື້ນຖານຫຼັງໄພພິບັດທາງທຳມະຊາດ ຮອດປີ 2035 ພາຍໃຕ້ໂຄງການການຄວບຄຸມຄວາມສ່ຽງໄພພິບັດທຳມະຊາດ ໃນຂົງເຂດອາຊີຕາເວັນອອກສຽງໃຕ້ ໂດຍການເປັນປະທານຂອງທ່ານນາງ ພອນວັນ ອຸທະວົງ ຮອງລັດຖະມົນຕີກະຊວງການເງິນ, ປະທານຄະນະຊີ້ນຳໂຄງການ, ມີທ່ານ ເຮມັງ ກາລາເລຍ ຫົວໜ້າທີມ ງານຈາກທະນາຄານໂລກ, ມີບັນດາທ່ານຫົວໜ້າກົມ, ຮອງຫົວໜ້າກົມ ແລະ ບັນດາທ່ານຜູ້ຕາງໜ້າກະຊວງທີ່ກ່ຽວຂ້ອງເຂົ້າຮ່ວມ, ພ້ອມດ້ວຍຊ່ຽວຊານ ແລະ ຄູ່ພັດທະນາຈາກອົງການສາກົນເຂົ້າຮ່ວມ. ໃນພິທີ, ທ່ານນາງ ພອນວັນ ອຸທະວົງ ໄດ້ກ່າວມີຄຳເຫັນວ່າ, ໄລຍະຜ່ານມາ ປະເທດເຮົາໄດ້ຮັບຜົນກະທົບຈາກໄພພິບັດທາງທຳມະຊາດ ນັບມື້ນັບຮຸນແຮງຂຶ້ນ. ລັດຖະບານກໍຄືກະຊວງການເງິນຈຶ່ງເຫັນໄດ້ເຖິງຄວາມຈຳເປັນ ແລະ ຄວາມສຳຄັນ. ສະນັ້ນ, ໃນນາມເປັນໃຈກາງປະສານສົມທົບກັບຂະແໜງການ ແລະ ທ້ອງຖິ່ນ, ຈຶ່ງໄດ້ສ້າງຍຸດທະສາດການຄຸ້ມຄອງ ແລະ ນຳໃຊ້ງົບປະມານ ການລົງທຶນຂອງລັດເພື່ອຟື້ນຟູໂຄງລ່າງພື້ນຖານຫຼັງໄພພິບັດທາງທຳມະຊາດ ຮອດປີ 2035 ໂດຍໄດ້ຮັບການສະໜັບສະໜູນຈາກໂຄງການຊ່ວຍເຫຼືອທາງດ້ານການພັດທະນາຂອງທະນາຄານໂລກ ແລະ ການຮ່ວມມືກັບບັນດາຂະແໜງການທີ່ກ່ຽວຂ້ອງ ພາຍໃຕ້ໂຄງການຄວບຄຸມຄວາມສ່ຽງໄພພິບັດທາງທຳມະຊາດໃນຂົງເຂດອາຊີຕາເວັນອອກສຽງໃຕ້ ເພື່ອແນໃສ່ເຮັດໃຫ້ການຟື້ນຟູໂຄງລ່າງພື້ນຖານຂອງລັດ ທີ່ໄດ້ຮັບຜົນກະທົບຈາກໄພພິບັດທາງທຳມະຊາດ ໃຫ້ກັບຄືນສູ່ສະພາບປົກກະຕິ ແລະ ມີຄວາມທົນທານ ເພື່ອຄວາມສາມາດຫຼຸດຜ່ອນຜົນກະທົບຕໍ່ເສດຖະກິດ ແລະ ສັງຄົມ ແລະ ສິ່ງແວດລ້ອມ, ເຮັດໃຫ້ການລົງທຶນໃສ່ໂຄງລ່າງພື້ນຖານມີປະສິດທິພາບ, ປະສິດທິຜົນ ແລະ ນຳໃຊ້ງົບປະມານການລົງທຶນຂອງລັດໃຫ້ເກີດຜົນປະໂຫຍດສູງສຸດ, ປະກອບສ່ວນເຂົ້າໃນການບັນລຸເປົ້າໝາຍການພັດທະນາແບບຍືນຍົງ ຕາມທິດສີຂຽວ, ເຊິ່ງຂະບວນການຈັດຕັ້ງປະຕິບັດໄດ້ເລີ່ມແຕ່ປີ 2021 ໂດຍໄດ້ປະສານສົມທົບກັບຂະແໜງການ ແລະ ທ້ອງຖິ່ນຢ່າງໃກ້ຊິດ, ໄດ້ມີການແລກປ່ຽນຄວາມຄິດຄວາມເຫັນຈາກບັນດາກະຊວງທີ່ກ່ຽວຂ້ອງ. ນອກນັ້ນຍັງໄດ້ກຳນົດແຂວງເປົ້າໝາຍຢູ່ໃນສາມພາກ, ພາກກາງ, ພາກເໜືອ ແລະ ພາກໃຕ້ ຄື ແຂວງໄຊຍະບູລີ, ແຂວງສາລະວັນ ແລະ ແຂວງບໍລິຄຳໄຊ ເພື່ອລົງເລິກການຈັດຕັ້ງປະຕິບັດຕົວຈິງຂອງບັນດາແຂວງໃນການຮັບມືກັບໄພພິບັດ, ກົນໄກໃນການຈັດຕັ້ງປະຕິບັດໄລຍະເກີດໄພພິບັດ ແລະ ການຟື້ນຟູຄືນຫຼັງໄພພິບັດ ເພື່ອເປັນບ່ອນອີງ ແລະ ເປັນຖານຂໍ້ມູນໃນການສ້າງຍຸດທະສາດດັ່ງກ່າວ. ໂອກາດນີ້, ທ່ານ ອຸລາ ສົມຈັນມະວົງ ຮອງຫົວໜ້າກົມແຜນການ ກະຊວງການເງິນ ໄດ້ນຳສະເໜີກ່ຽວກັບຍຸດທະສາດການຄຸ້ມຄອງ ແລະ ນຳໃຊ້ງົບປະມານການລົງທຶນ ເພື່ອຟື້ນຟູໂຄງລ່າງພື້ນຖານຫຼັງໄພພິບັດທາງທຳມະຊາດ ຮອດປີ 2035 ເຊິ່ງປະກອບມີຫ້າອົງປະກອບທີ່ສຳຄັນຄື ສ້າງ ແລະ ຄຸ້ມຄອງການຈັດຕັ້ງປະຕິບັດກົດໝາຍ ແລະ ນິຕິກຳໃຕ້ກົດໝາຍກ່ຽວກັບການຟື້ນຟູໂຄງລ່າງພື້ນຖານຫຼັງໄພພິບັດທາງທຳມະຊາດ, ປັບປຸງກົນໄກການປະສານງານຂອງຂະແໜງການທີ່ກ່ຽວຂ້ອງໃນການຟື້ນຟູໂຄງລ່າງພື້ນຖານຫຼັງໄພພິບັດທາງທຳມະຊາດໃຫ້ມີປະສິດທິພາບ, ສ້າງລະບົບຄຸ້ມຄອງ ແລະ ຕິດຕາມກວດກາໂຄງການຟື້ນຟູໂຄງລ່າງພື້ນຖານຫຼັງໄພພິບັດທາງທຳມະຊາດ, ນຳໃຊ້ງົບປະມານສຳລັບການຟື້ນຟູໂຄງລ່າງພື້ນຖານຫຼັງໄພພິບັດທາງທຳມະຊາດ, ສ້າງ ແລະ ຈັດຕັ້ງປະຕິບັດແຜນປະຕິບັດງານການຟື້ນຟູໂຄງລ່າງພື້ນຖານຫຼັງໄພພິບັດທາງທຳມະຊາດ. ງານມະຫະກຳກິລາແຫ່ງຊາດຄັ້ງທີ 12 ທີ່ນະຄອນຫຼວງວຽງຈັນໄດ້ຮັບກຽດເປັນເຈົ້າພາບ ລະຫວ່າງວັນທີ 15 ຫາ 25 ພະຈິກ 2025 ນີ້ ແມ່ນຈະມີການແຂ່ງຂັນ 33 ປະເພດກິລາ, ເຊິ່ງຈະມີການຊິງໄຊຫຼຽນຄຳ 1,252 ຫຼຽນ, ຫຼຽນເງິນ 1,252 ຫຼຽນ ແລະ ຫຼຽນທອງ 1,821 ຫຼຽນ. ງານມະຫະກຳກິລາແຫ່ງຊາດແມ່ນການແຂ່ງຂັນກິລາລະດັບທົ່ວປະເທດ, ເຊິ່ງຈັດຂຶ້ນທຸກໆ 3 ປີ ເພື່ອຊຸກຍູ້ສົ່ງເສີມຂະບວນການກິລາຢູ່ພາຍໃນປະເທດໃຫ້ມີຄວາມຟົດຟື້ນ ແລະ ມີການພັດທະນາ, ທັງເປັນການປຸກລະດົມມະຫາຊົນເຂົ້າຮ່ວມວຽກງານກິລາໃຫ້ນັບມື້ກວ້າງຂວາງ, ເພື່ອສົ່ງເສີມສຸຂະພາບຈິດ, ສຸຂະພາບຮ່າງກາຍ, ສ້າງພົນລະເມືອງລາວໃຫ້ມີສຸຂະພາບແຂງແຮງ, ປະຕິບັດທິດຊີ້ນຳທີ່ວ່າ ຫັນກິລາກາຍເປັນຂອງທົ່ວປວງຊົນ, ກາຍເປັນຄວາມຮັບຜິດຊອບຂອງສັງຄົມ, ເປັນການປຸກລະດົມຊາວໜຸ່ມເຍົາວະຊົນ, ນັກຮຽນ, ນັກສຶກສາ, ພະນັກງານ ແລະ ປະຊາຊົນບັນດາເຜົ່າ ໃຫ້ຫັນມາຫຼິ້ນກິລາ, ໃຊ້ເວລາວ່າງໃຫ້ເປັນປະໂຫຍດ, ຝຶກຝົນຮ່າງກາຍໃຫ້ສົມບູນແຂງແຮງ, ເພື່ອສືບຕໍ່ປະກອບສ່ວນໃນພາລະກິດປົກປັກຮັກສາ ແລະ ພັດທະນາປະເທດຊາດ. ພ້ອມນີ້ຍັງເປັນການແຂ່ງຂັນເພື່ອຄັດເລືອກເອົານັກກິລາທີ່ເກັ່ງ, ມີຄວາມສາມາດ, ມີພອນສະຫວັນ ເພື່ອເປັນຕົວແທນທີມຊາດ ເຂົ້າຮ່ວມແຂ່ງຂັນລາຍການສຳຄັນຕ່າງໆ ທັງພາຍໃນ ແລະ ຕ່າງປະເທດ ກໍຄືເວທີສາກົນ ເພື່ອສ້າງຊື່ສຽງມາໃຫ້ແກ່ປະເທດຊາດ. ການພັດທະນາກິລາກາຍະກຳຂອງລາວໃນໄລຍະຜ່ານມາ ກໍຄືປັດຈຸບັນ ພັກ ແລະ ລັດຖະບານ ໄດ້ເອົາໃຈໃສ່ຊີ້ນຳບັນດາຂະແໜງການຕ່າງໆ ນັບແຕ່ສູນກາງຈົນຮອດທ້ອງຖິ່ນ, ໂດຍມີການຜັດປ່ຽນກັນເປັນເຈົ້າພາບຈັດງານມະຫະກຳກິລາແຫ່ງຊາດທຸກໆ 3 ປີ, ເຊິ່ງຕັ້ງແຕ່ຄັ້ງທຳອິດຈົນເຖິງປັດຈຸບັນມີພຽງເຈັດແຂວງທີ່ມີຄວາມພ້ອມ ແລະ ເປັນເຈົ້າພາບຈັດງານແຂ່ງຂັນດັ່ງກ່າວ ເຊັ່ນ ຄັ້ງທຳອິດໄດ້ຈັດຂຶ້ນທີ່ນະຄອນຫຼວງວຽງຈັນໃນປີ 1985, ໂດຍມີພຽງ 10 ປະເພດກິລາ ແລະ ແມ່ນນະຄອນຫຼວງວຽງຈັນເປັນເຈົ້າຫຼຽນຄຳໃນຄັ້ງທີໜຶ່ງ. ສ່ວນງານມະຫະກຳກິລາແຫ່ງຊາດຄັ້ງທີສອງ ໄດ້ຈັດຂຶ້ນຢູ່ທີ່ແຂວງສະຫວັນນະເຂດໃນປີ 1987, ຄັ້ງທີສາມໄດ້ຈັດຂຶ້ນຢູ່ທີ່ແຂວງຄຳມ່ວນ, ຄັ້ງທີສີ່ໄດ້ຈັດຂຶ້ນຢູ່ທີ່ແຂວງຈຳປາສັກ, ຄັ້ງທີຫ້າຈັດຂຶ້ນຢູ່ທີ່ແຂວງຫຼວງພະບາງ, ຄັ້ງທີຫົກໄດ້ຈັດຂຶ້ນຢູ່ນະຄອນຫຼວງວຽງຈັນ, ຄັ້ງທີເຈັດຈັດຂຶ້ນຢູ່ແຂວງສະຫວັນນະເຂດ, ຄັ້ງທີແປດຈັດຂຶ້ນຢູ່ແຂວງຈຳປາສັກ, ຄັ້ງທີເກົ້າແຂວງຫຼວງພະບາງ, ຄັ້ງທີ 10 ແມ່ນແຂວງອຸດົມໄຊ, ຄັ້ງທີ 11 ແມ່ນຈັດຂຶ້ນ